ປະມານຈັກໂມງເຈົ້າບ່າວມານ້ອງ? ບໍ່ຈັກ. ເຂົາເຈົ້າໄປນອນຫຼືວ່າໄປກັບ? ນອນ. ນອນບໍ່? ນອນເນາະ. ເຂົາເຈົ້າເອົາຫຍັງມາກິນ? ຄວາຍ. ຄ່າດອງປະມານເທົ່າໃດນ້ອງ? 30. 30. ເອົາ ພີ່ນ້ອງ ມື້ນີ້ບອມຕາກະຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດໄທເດີ. ສະບາຍດີອີກເທື່ອໜຶ່ງທຸກຄົນເດີ. ສະບາຍດີ. ບໍ່ວ່າຈະເປັນພີ່ນ້ອງເຮົາໃນປະເທດ ແລະ ຕ່າງປະເທດ ມື້ນີ້ກະສະບາຍດີໝົດສູ່ຜູ້ສູ່ຄົນທຸກຄົນ. ມື້ນີ້ກະດີໃຈຫຼາຍທີ່ພໍ້ນ້ອງ ຢາກນັດກັບນ້ອງກະໝູ່ບ້ານບໍ່ມີສັນຍານເນາະ. ມື້ນີ້ກະບອມຕາກະໄປສະພານບຸນໃຫ້ຜູ້ໃຫຍ່ໃຈດີຈາກປະເທດໄທ ຜູ້ໃຫຍ່ໃຈດີຈາກຝັ່ງໄທເດີນ້ອງເດີ. ເປັນຫ່ວງເປັນໃຍເຈົ້າ ເພາະວ່າເພິ່ນເບິ່ງຄລິບເຈົ້າດຳລົງຊີວິດ ຕັກນ້ຳ ໜຶ້ງເຂົ້າ ເປົ່າໄຟ ເຮັດໄຮ່ເຮັດສວນ ເພິ່ນກະເລີຍເປັນຫ່ວງເຈົ້າ ຂໍໃຫ້ເຈົ້າຊື້ເກືອຊື້ແປ້ງນົວແດ່ນ້ອງເດີ. ໂດຍ ຂອບໃຈຜູ້ໃຫຍ່ໃຈດີເດີ ທີ່ສົງສານນ້ອງ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳ ຂໍໃຫ້ລ່ຳໃຫ້ລວຍ. ໂດຍ. ຂໍໃຫ້ມີຊີວິດທີ່ດີທີ່ສຸດ. ໂດຍ. ອາຍຸຄົນໝັ້ນ ອາຍຸໝັ້ນຄົນຍືນ ໝັ້ນຄົນຍືນ ເວົ້າບໍ່ເປັນ ເວົ້າບໍ່ເປັນເນາະ. ຂອບໃຈເດີ. ໂດຍ. ທຸກຄົນ ມື້ນີ້ກະບອມຕາກະຂໍຂອບຄຸນຫຼາຍໆອີກເທື່ອໜຶ່ງ ຜູ້ໃຫຍ່ໃຈດີຈາກປະເທດໄທທີ່ເອັນດູນ້ອງ ແລະກະທີ່ເປັນຫ່ວງເປັນໃຍຊາວລາວເຂດຊົນນະບົດຊົນເຜົ່າບຣູ. ອັນນີ້ກໍຄືເປັນຊາວໜິງ ພີ່ນ້ອງ ໝູ່ບ້ານຕະເລງ ເປັນໝູ່ບ້ານຢູ່ກັບຕີນພູເຂົາ ຫຼືວ່າຫຸບເຂົາ. ນ້ອງກໍເປັນຄົນສູ້ຊີວິດ ອາຍຸ 16 ປີເຈົ້າເນາະ ເປັນຄົນສູ້ຊີວິດ ແລະ ບໍ່ຄິດບໍ່ຝັນເລີຍວ່າຊິໄດ້ເງິນບໍ່? ໂອ້ ກໍຄືຕອນນີ້ຫຼັງຈາກນ້ອງໄດ້ເງິນນັ້ນແລ້ວ ກໍຄືຕອນນີ້ນ້ອງຢາກໄປຂາຍເຄື່ອງຂອງຕໍ່. ແມ່ນ. ໂອ້ ຫາເງິນຫາຄຳເນາະ. ໃນເຮືອນເຈົ້າມີແຕ່ເຈົ້າຜູ້ດຽວບໍ່ຫາເງິນບໍ່ນ້ອງ? ໂດຍ. ໂອ້. ເອົາ ທຸກຄົນ ຫຼັງຈາກບອມຕາກະໄປຢ້ຽມໄປຢາມສາວໂທ ຕອນນີ້ບອມຕາກະຊິຂຶ້ນໄປຢ້ຽມໄປຢາມສາວໜິງ ເດີນທາງຫຼາຍໆໝູ່ບ້ານເລີຍທຸກຄົນ. ອັນນີ້ຄືບັນຍາກາດຢູ່ທີ່ບ້ານແກ້ງອາລ່ອງ ເມືອງນອງ ແຂວງສະຫວັນນະເຂດເດີທຸກຄົນ. ພາບບັນຍາກາດຍາມຕອນເຊົ້າ ທ້ອງຟ້າອາກາດແຈ່ມໃສ ແດດແຮງຫຼາຍເລີຍທຸກຄົນເລີຍ. ລະຫວ່າງເສັ້ນທາງກໍຄືໄດ້ພໍ້ຊາວບ້ານເຂົາເຈົ້າກະປ່ອຍຄວາຍທຸກຄົນ. ໂອ້ ພີ່ນ້ອງ ໂຄດຫຼາຍເລີຍພີ່ນ້ອງເອີຍ. ເຂົາເຈົ້າຍັງມີສັດໃຫຍ່ມາລ້ຽງຕາມໝູ່ບ້ານແກ້ງອາລ່ອງ. ອັນນີ້ເສັ້ນທາງເຂົ້າສູ່ບ້ານສະບຶກ ບ້ານຕະເລງ ເປັນສອງສາມໝູ່ບ້ານ ແລ້ວກະບ້ານວົງທຸກຄົນ. ທາງສາວນ້ອຍເພິ່ນໄປລ້ຽງງົວ ລ້ຽງບ້ານຕາແກ້ງບໍ່? ນີ້ໝົດທຸກຄົນ ໃກ້ຊິຮອດລະດູເຂົາເຈົ້າລ້ຽງແລ້ວພີ່ນ້ອງ. ວິດລະດູການເຂົາເຈົ້າມາປ່ອຍ ໃກ້ຊິຮອດເຂົາເຈົ້າກະຊິສັກເຂົ້າໄຮ່ ກໍເລີຍເຂົາເຈົ້າກໍມາລ້ຽງຕໍ່. ອັນນີ້ເປັນຫ້ວຍສະຫຼອຍເດີທຸກຄົນ ຫ້ວຍສະຫຼອຍເປັນຫ້ວຍທີ່ອັນຕະລາຍທີ່ສຸດ ການໄປມາບ້ານຕາເລງ ແລ້ວກະບ້ານສະບຶກທຸກຄົນ. ພໍ່ໃຫຍ່ເພິ່ນກະຊິເດີນທາງໝູ່ບ້ານສະບຶກບ້ານຕາເລງ. ຫ້ວຍສະຫຼອຍນີ້ກະຄືທ່ານ້ຳໃຫຍ່ ໄປຍາມຊ່ວງໜ້າຝົນກະໂຄດອັນຕະລາຍເລີຍທຸກຄົນນີ້. ປະມານ 2-3 ປີທີ່ແລ້ວກະຈະມີຄົນໜຶ່ງພີ່ນ້ອງ ນ້ຳນີ້ກະຄືນ້ຳເອົາໄປເລີຍ ຄາບເຊນີ້ທຸກຄົນ. ນ້ຳໃຫຍ່ ເວລາມັນມາກະມາບາດດຽວ ເວລາມັນລົງ ລົງບາດດຽວ. ນ້ຳຫ້ວຍນີ້ທຸກຄົນ ມັນມາຈາກໃນພູເຂົາ. ອັນນີ້ຄືໝູ່ບ້ານສະບຶກເດີທຸກຄົນ. ບອມຕາກະຊິແວະໄປບ້ານຕາເລງ. ບອມຕາເດີນທາງກະຄືມາຮອດໝູ່ບ້ານຕາເລງແລ້ວທຸກຄົນ ໝູ່ບ້ານສາວໜິງ. ແນມເບິ່ງທາງໃດກະຈະເປັນພູເຂົາພີ່ນ້ອງ ເປັນປ່າອຸດົມສົມບູນເດ້. ອັນນີ້ຄືເລົ້າເຂົ້າເຂົາເຈົ້າຕັ້ງນອກຈາກໝູ່ບ້ານ. ດຽວບອມຕາກະຊິເຂົ້າອັບເດດໃຫ້ FC ໄດ້ຮັບຊົມ ເຂົ້າໃນກາງໝູ່ບ້ານເລີຍທຸກຄົນ. ໝູ່ບ້ານນີ້ກະບໍ່ມີສັນຍານໂທລະສັບ. ບາງຄົນກະມີເຮືອນນ້ອຍ ສ່ວນຫຼາຍເຂົາເຈົ້າມີເຮືອນແປນໃຫຍ່ໆເລີຍ. ສ່ຳມາງຽບແທ້ເນາະ. ເປັນໝູ່ບ້ານຢູ່ກັບຫຸບເຂົາທຸກຄົນເອີຍ. ບັນຍາກາດຍາມ ຊິງຽບເລີຍມື້ນີ້. ເປັນງານດອງທຸກຄົນໃນໝູ່ບ້ານນີ້ເດີທຸກຄົນ. ສ່ວນຫຼາຍເຂົາເຈົ້າກະຂາຍເຄື່ອງຂອງຕາມເລັກໆນ້ອຍໆ ຕາມເຂດຊົນນະບົດ. ມື້ນີ້ເຂົາເຮັດຫຍັງຢູ່ບ້ານເຈົ້າ? ເຮັດງານດອງ. ງານດອງບໍ່? ອໍ ໝູ່ບ້ານເຈົ້າບ່າວມາຈາກບ້ານໃດນ້ອງ? ບ້ານໂຕ້ຍ. ເມືອງໂຕ້ຍ. ປາ ເດີນ ອາຕານ ປາຕານໂຕ້ຍ. ອໍ ເດີນທາງມາໄກທຸກຄົນເອີຍ. ກໍຄືມື້ນີ້ທາງຝ່າຍໝູ່ບ້ານເຈົ້າບ່າວມາເນາະ. ເປັນຈັ່ງໃດມື້ນີ້ເຈົ້າຂາຍຫຍັງແດ່? ຂາຍຕົ້ມຫວານ. ຂາຍຕົ້ມຫວານ. ອໍ ຂາຍດີບໍ່ມື້ນີ້ບໍ່? ບໍ່ດີເລີຍ. ມື້ນີ້ນ້ອງຮູ້ຫຍັງ ອ້າຍມາຢ້ຽມມາຢາມເຈົ້າ? ບໍ່ຮູ້ເລີຍ. ມື້ນີ້ອ້າຍກໍຄືມາຝາກໃຈ FC ຢູ່ນຳເຈົ້າເດີ. ຮັບໄດ້ບໍ່? ຮັບໄດ້ເນາະ. ເອົາ ທຸກຄົນ ມື້ນີ້ໄດ້ພໍ້ນ້ອງ ກໍຄືນ້ອງກໍໄປຂາຍເຄື່ອງຂອງເດີທຸກຄົນ. ນ້ອງບໍ່ມີເງິນບໍ່ມີຄຳ. ມື້ນີ້ກໍມີງານແຕ່ງງານດອງຂອງຊົນເຜົ່າບຣູ ຊົນນະບົດລາວ. ມື້ນີ້ບອມຕາກໍຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດໄທ. ບອມຕາກໍໄປຢ້ຽມໄປຢາມນ້ອງ. ນ້ອງຫາເງິນຫາຄຳກໍຄືແບບນີ້ລະພີ່ນ້ອງເອີຍ. ເວລາເຈົ້າຂາຍເບິດຕົ້ມຫວານເຈົ້ານີ້ ລວມເງິນໄດ້ປະມານຈັກແສນນ້ອງ? ຄັນຂາຍໄດ້ເບິດແສນໜຶ່ງບໍ່? ອໍ ໄດ້ບໍ່ຫຼາຍເນາະ. ນີ້ກໍຄືໄດ້ພໍ້ນ້ອງຂາຍສົ້ມຕຳ ຂາຍຈ້ຳເອັນພີ່ນ້ອງ. ນ້ອງຂາຍບໍ່ດີເລີຍ ເພາະວ່າເຮົາກໍຢາກຖ່າຍນ້ອງບ່ອນງານດອງ ແຕ່ເຂົາຈະເປີດສຽງຕູ້ດັງເນາະ ສາວນິງເນາະ. ແມ່ນ. ເປັນຫຍັງໝູ່ເຈົ້າຮ້າຍເຈົ້າບໍ່ນ້ອງ ຄືບໍ່ປາກບໍ່ເວົ້າ? ຈັກນີ້ແຫຼະ ບໍ່ປາກບໍ່ເວົ້າ. ນ້ອງລົງທຶນນຳກັນບໍ່? ແມ່ນ. ໂອ້ ເວລາເຈົ້າຂໍເມືອເຮືອນເມືອຊານ ເພິ່ນກໍບໍ່ປາກບໍ່ເວົ້າເລີຍ. ໂອ້ຍ ບໍ່ໄດ້ເນາະ. ຄັນຊິເອົາຜົວນີ້ ສອງມື້ເຂົາເຈົ້າປະແນ່ນອນໃນນັ້ນ. ເອົາ ອັນນີ້ຄືບັນຍາກາດຢູ່ເຮືອນສາວນິງນະທຸກຄົນ. ເຮົາກໍຊິພານ້ອງກັບບ້ານກ່ອນ ເພາະວ່າຈັດໃຫ້ຕາມຄຳຂໍອ້າຍໃຫຍ່ເພິ່ນຈາກຝັ່ງໄທ ເປັນຫ່ວງເປັນໃຍນ້ອງສາວນິງຄົນງາມທຸກຄົນເດ້. ມື້ນີ້ນ້ອງຮູ້ຫຍັງ ອ້າຍມາຢ້ຽມມາຢາມເຈົ້າ? ບໍ່ຮູ້ເລີຍ. ບໍ່ຮູ້ເລີຍບໍ່? ໂອ້ ຂ້ອຍເຫັນເຈົ້າຂາຍສົ້ມຕຳບໍ່ດີເລີຍມື້ນີ້ນ້ອງເອີຍ. ສົງສານນ້ອງຫຼາຍເລີຍ ເພາະວ່າອ້າຍຮັກເພິ່ນກໍເຫັນເຈົ້າ ເວລາຫາເງິນຫາຄຳນີ້ ເວລາງານດອງນ້ອງກໍຕ້ອງຂາຍໃນນັ້ນເນາະ. ເອົາ ທຸກຄົນ ມື້ນີ້ຈັດໃຫ້ຕາມຄຳຂໍອ້າຍຮັກເພິ່ນເດ້. ນີ້ນ້ອງກໍ ອີຫຍັງ? ເຮືອນເຈົ້າຮົກ. ໂອ້ ມາເຮືອນມາຊານ ນີ້ເດີທຸກຄົນ. ກະແປງຖ້າຂອງນ້ອງກໍປະມານສ່ຳນີ້ ເຫັນບໍ່? ງາມແບບທຳມະຊາດເດ້. ແຕ່ຍອມຮັບວ່ານ້ອງຄົນນີ້ໃຈດີ ເປັນຄົນສູ້ຊີວິດ ເປັນຄົນຂະຫຍັນ. ນີ້ ອັນນີ້ກໍຄືເຮືອນນ້ອງນິງເດີ. ເຮືອນນ້ອງນິງຄົນງາມ. ຫ້ອງນອນນ້ອງເດ້ນັ້ນ. ບໍ່ຕ້ອງເຂົ້າເດີ ບໍ່ໃສ່. ຖ້າເຂົ້ານີ້ເພິ່ນບໍ່ໃຫ້ອອກເລີຍເດ້. ເອົ້າ ບໍ່ຕ້ອງພູກໍໄດ້ນ້ອງ ເພາະວ່ານ້ອງກໍຊິໄປຂາຍສົ້ມຕຳຕໍ່ເດ້. ຊິຢືນບໍ່? ບໍ່ ບໍ່ໄດ້ຢືນ ນັ່ງແບບນີ້ກໍໄດ້. ອີ່ແມ່ເຈົ້າໄປໃສ? ປູກມັນ. ນ້ອງສາວເຈົ້າເດ້? ປູກມັນເບິດ. ປູກມັນເບິດ. ກໍຄືເຈົ້າມື້ນີ້ຫາເງິນ ພໍໄດ້ຊື້ເກືອແປ້ງນົວເນາະ. ແມ່ນ. ເອົາ ໃຫ້ນ້ອງປູສາກກໍປູສາກກ່ອນເດີທຸກຄົນ. ເວລາມາຢ້ຽມມາຢາມນ້ອງຕາມເຂດຊົນນະບົດນີ້ ນ້ອງຄົນນີ້ບອກເລີຍວ່າໃຈດີຫຼາຍທຸກຄົນ. ລະວັງຫຍັງມັນຕົກໃສ່ຫົວອີ່ພໍ່ເຈົ້າຢູ່ທາງລ່າງ. ມື້ນີ້ວ່າຊິພານ້ອງເຂົ້າປ່າຫາຢູ່ຫາກິນ ແຕ່ນ້ອງກໍຊິຂາຍ ຫາເງິນຫາຄຳພີ່ນ້ອງເອີຍ. ຂາຍເຄື່ອງຂອງ ຂາຍສົ້ມຕຳ. ໃຫ້ເບິ່ງຕາເມົາໂລດ. ເວລາເຂດຊົນນະບົດນີ້ກໍຄື ມື້ນີ້ຂ້ອຍຂໍເໝົາເດ້. ເໝົາບໍ່? ຂໍເໝົາ 600,000 ກີບ ບໍ່ໃຫ້ນ້ອງຂາຍ. ຫຼືວ່າຂໍເໝົາເຫຼົ້າບໍ່ແມ່ນ? ສາວນິງ ສົມມຸດວ່າຂ້ອຍໃຫ້ເຈົ້າເງິນ 600,000 ກີບ ເຈົ້າບໍ່ຕ້ອງຂາຍໄດ້ບໍ່? ບໍ່ໄດ້. ບໍ່ໄດ້. ຢ້ານໝູ່ຮ້າຍ. ຢ້ານໝູ່ຮ້າຍ. ນີ້ກໍຮ້າຍແລ້ວ. ໂອ້ ໝູ່ເຈົ້ານີ້ໃຈຮ້າຍໄວຂະໜາດເນາະ. ແຕ່ເຈົ້ານີ້ໃຈດີ ຂ້ອຍເບິ່ງໝູ່ເຈົ້ານີ້ ຂະໜາດເຈົ້າຖາມວ່າ ຂ້ອຍເມືອເຮືອນກ່ອນເດີ ແຂກມາຢ້ຽມມາຢາມ ແປັບດຽວກໍບໍ່ປາກບໍ່ເວົ້າເລີຍ. ອໍ ບໍ່ໄດ້ເລີຍທຸກຄົນ. ສະບາຍດີເດີລະມື້ນີ້. ສະບາຍດີ. ແຕ່ກໍບໍ່ສະບາຍປານໃດ ປ່ອຍໝູ່ຂາຍຂອງຄົນດຽວ. ເອົາ ທຸກຄົນ ເພາະວ່ານ້ອງກໍຢາກຂາຍເຄື່ອງຂອງແດ່ ເພາະວ່າສຽງຕູ້ມັນດັງ. ປະມານຈັກໂມງເຈົ້າບ່າວມານ້ອງ? ບໍ່ຈັກ. ເຂົາເຈົ້າໄປນອນຫຼືວ່າໄປກັບ? ນອນ. ນອນບໍ່? ນອນເນາະ. ເຂົາເຈົ້າເອົາຫຍັງມາກິນ? ຄວາຍ. ຄວາຍໂຕໜຶ່ງ. ຄ່າດອງປະມານເທົ່າໃດນ້ອງ? 30. 30. ດອງເທົ່າໃດລະ? ສາວນຸ່ນ. ສາວນຸ່ນ. ໂອ້ ດອງສາວນຸ່ນເນາະ. ສາວນຸ່ນ. ຄົນທີ່ແລ່ນຕະພຶດຕະພືນະ. ໂອ້ ເອົາ ພີ່ນ້ອງ ມື້ນີ້ບອມຕາກະຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດໄທເດີທຸກຄົນເດີ ເພາະວ່າອ້າຍຮັກເພິ່ນກະເປັນຫ່ວງເປັນໃຍ. ໂອ້ຍ ເກືອບບໍ່ໄດ້ພໍ້ນ້ອງທຸກຄົນ ມື້ນີ້ທຸກຄົນເດີ. ມື້ນີ້ກະສະບາຍດີອີກເທື່ອໜຶ່ງທຸກຄົນເດີ. ສະບາຍດີ. ບໍ່ວ່າຈະເປັນພີ່ນ້ອງເຮົາໃນປະເທດ ແລະ ຕ່າງປະເທດ ມື້ນີ້ກະສະບາຍດີໝົດສູ່ຜູ້ສູ່ຄົນທຸກຄົນ. ມື້ນີ້ກະດີໃຈຫຼາຍທີ່ພໍ້ນ້ອງ ຢາກໄດ້ກັບນ້ອງກໍໝູ່ບ້ານບໍ່ມີສັນຍານເນາະ. ມື້ນີ້ກໍບ່າວຕາກໍໄປສະພານບຸນໃຫ້ຜູ້ໃຫຍ່ໃຈດີຈາກປະເທດໄທ ເຫັນແລ້ວກໍສົງສານນ້ອງ ບ່າວຕາກໍມອບເງິນໃຫ້ນ້ອງມື້ນີ້ທຸກຄົນເລີຍ. ນ້ອງບໍ່ໄດ້ຝັນຫຍັງຄືນນີ້ປະ? ບໍ່ໄດ້ຝັນຫຍັງເລີຍເນາະ. ໂອ້ ອັນນີ້ໃບຫຍັງນີ້ນ້ອງ? ໃບ 10,000 ບໍ່? ບໍ່ຈັກ ບໍ່ຮູ້ຈັກເລີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ອັນນີ້ມັນເງິນອ້າຍຮັກຈາກຝັ່ງໄທ ຜູ້ໃຫຍ່ໃຈດີຈາກຝັ່ງໄທເດີນ້ອງເດີ. ເປັນຫ່ວງເປັນໃຍເຈົ້າ ເພາະວ່າເພິ່ນເບິ່ງຄລິບເຈົ້າດຳລົງຊີວິດ ຕັກນ້ຳ ໜຶ້ງເຂົ້າ ເປົ່າໄຟ ເຮັດໄຮ່ເຮັດສວນ ເພິ່ນກໍເລີຍເປັນຫ່ວງເຈົ້າ ຂໍໃຫ້ເຈົ້າຊື້ເກືອຊື້ແປ້ງນົວໃຫ້ນ້ອງເດີ. ໂດຍ ເພາະວ່າ ໂດຍ ເພາະວ່ານ້ອງຂາຍເຄື່ອງຂອງກໍບໍ່ຄ່ອຍດີເນາະ ລົງທຶນໄດ້ກະແສນກີບ ພີ່ນ້ອງ ບໍ່ມີທຶນ ລົງທຶນຫຼາຍເນາະ. ສົງສານນ້ອງຫຼາຍ. ມື້ນີ້ນ້ອງກະຢາກເມືອເຮືອນແປັບດຽວ ຂໍນຳໝູ່ຂາຍນຳກັນ ໝູ່ກໍບໍ່ປາກບໍ່ເວົ້າ. ສົງສານນ້ອງ. ຄັນຄົນອື່ນນີ້ເຂົາຖຽງເລີຍເດີ ສາວເນັງເອີຍ. ບໍ່ ອັນນີ້ເຂົາຂາຍນຳເຂົາ ເຂົາອອກທຶນເຂົາຜູ້ດຽວ. ທຶນລາວບໍ່? ໄດ້ກຳໄລແລ້ວກະແບ່ງກັນ. ໂອ້ ຄັນບໍ່ມີລະ ບໍ່ໄດ້ຫຍັງເລີຍ. ໂດຍ ມື້ໜ້າບໍ່ຕ້ອງຂາຍນຳກັນເດີກັບລາວເດີ. ໝູ່ເຈົ້ານີ້ໃຈຫາຍໄວຂະໜາດເລີຍ. ຮູ້ຢູ່ວ່າໝູ່ມີເງິນເນາະ ໝູ່ຢາກຂໍແປັບດຽວກໍຫາຍໂລດ. ວ່າທຸກຄົນເອີຍ ເອົ້າ ຂໍຂອບຄຸນຜູ້ໃຫຍ່ໃຈດີແດ່ເດີ. ຂອບໃຈຜູ້ໃຫຍ່ໃຈດີເດີ ທີ່ສົງສານນ້ອງ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳ ຂໍໃຫ້ລ່ຳໃຫ້ລວຍ. ໂດຍ ຂໍໃຫ້ມີຊີວິດທີ່ດີທີ່ສຸດ. ໂດຍ ອາຍຸຄົນໝັ້ນ ອາຍຸໝັ້ນຄົນຍືນ ໝັ້ນຄົນຍືນ ເວົ້າບໍ່ເປັນ ເວົ້າບໍ່ເປັນເນາະ. ຂອບໃຈເດີ. ໂດຍ ກໍຄືນ້ອງກໍດີໃຈຫຼາຍ ຄັນໄປເຮັດງານກໍຄືຫົກມື້ເນາະ. ໂອ້ ຄັນຂາຍເຄື່ອງມື້ນີ້ ເຈົ້າບໍ່ໄດ້ຮອດປານນີ້ເດ້. ບໍ່ໄດ້ ບໍ່ໄດ້ເນາະ. ຫຼັງຈາກໄດ້ເງິນແລ້ວ ນ້ອງຈະຊື້ຫຍັງເນາະ? ຊື້ຄຣີມທາ ຄຣີມທາໜ້າ ແລ້ວກໍເກືອ ແປ້ງນົວ ສະບູ. ໂອ້ ມັນກໍຫຼາຍເຕີບເນາະ. ນ້ອງບໍ່ຄິດບໍ່ຝັນເລີຍທຸກຄົນ. ບ່າວຕາຖາມນ້ອງຝັນຫຍັງ ບໍ່ໄດ້ຝັນຫຍັງເລີຍ ມີແຕ່ຝັນຢ່າງດຽວ ຢາກຂາຍສົ້ມຕຳໃນງານດອງ. ເອົ້າ ທຸກຄົນ ມື້ນີ້ກໍບ່າວຕາກໍຂໍຂອບຄຸນຫຼາຍໆອີກເທື່ອໜຶ່ງ ຜູ້ໃຫຍ່ໃຈດີຈາກປະເທດໄທທີ່ເອັນດູນ້ອງ ແລ້ວກໍທີ່ເປັນຫ່ວງເປັນໃຍຊາວລາວເຂດຊົນນະບົດຊົນເຜົ່າບຣູ. ອັນນີ້ກໍຄືເປັນສາວເນັງ ພີ່ນ້ອງ ໝູ່ບ້ານຕະເລງ ເປັນໝູ່ບ້ານຢູ່ກັບຕີນພູເຂົາ ຫຼືວ່າຫຸບເຂົາ. ນ້ອງກໍເປັນຄົນສູ້ຊີວິດ ອາຍຸ 16 ປີເຈົ້າເນາະ ເປັນຄົນສູ້ຊີວິດ ແລ້ວກໍໃຈດີຫຼາຍທຸກຄົນ. ບ່າວຕາກໍດີໃຈຫຼາຍພີ່ນ້ອງ. ຕອນນີ້ບ່າວຕາກໍມາມອບໃນມືນ້ອງໆແລ້ວ ໄປກັບທີມງານເຮົາສອງຄົນຄືເກົ່າ. ເວລາໄປທຳບຸນ ເວລາໄປສະພານບຸນກໍຕ້ອງໄປນຳກັນຕະຫຼອດ ທີມງານເຮົາບໍ່ຖິ້ມບໍ່ປະກັນທຸກຄົນເດ້. ເຮົາກໍດີໃຈຫຼາຍພີ່ນ້ອງ ມີອ້າຍຮັກເພິ່ນກໍໄດ້ທຳບຸນຮ່ວມກັນທຸກຄົນເດ້. ເປັນຈັ່ງໃດ ສາວເນັງ ດີໃຈບໍ່ນ້ອງ? ດີໃຈ. ດີໃຈຈັກເປີເຊັນ? 100% 100% ເລີຍ. ບໍ່ຄິດບໍ່ຝັນເລີຍວ່າຊິໄດ້ເງິນບໍ່? ໂອ້ ກໍຄືຕອນນີ້ຫຼັງຈາກນ້ອງໄດ້ເງິນນັ້ນແລ້ວ ກໍຄືຕອນນີ້ນ້ອງຢາກໄປຂາຍເຄື່ອງຂອງຕໍ່. ແມ່ນ. ໂອ້ ຫາເງິນຫາຄຳເນາະ. ໃນເຮືອນເຈົ້າມີແຕ່ເຈົ້າຜູ້ດຽວບໍ່ຫາເງິນບໍ່ນ້ອງ? ໂດຍ. ໂອ້ ຈັ່ງໃດກໍສູ້ໆເດີນ້ອງເດີ ດູແລສຸຂະພາບດ້ວຍ. ນ້ອງກໍບໍ່ຄ່ອຍໄດ້ຢູ່ເຮືອນເນາະ. ແມ່ນ. ມາຍາມໃດນີ້ ມື້ວັນກ່ອນກໍບໍ່ພໍ້ນ້ອງ. ນ້ອງເປັນຄົນຂະຫຍັນເດ້. ແມ່ນ. ສູ້ຊີວິດ ອອກໄຮ່ອອກສວນ. ແມ່ນ ເພາະວ່າອັນນີ້ກໍຢູ່ນຳພໍ່ລ້ຽງ ບໍ່ແມ່ນພໍ່ແທ້ໆທຸກຄົນ. ໂອ້ ອີ່ແມ່ກໍສ້າງຄອບຄົວໃໝ່ ອີ່ພໍ່ຂອງເກົ່າຂອງເຈົ້າກໍໄດ້ເມຍ ມີຫ້າຄົນເນາະ. FC ຈົນງົງເລີຍເດ້ ອີຫຍັງອີ່ພໍ່ສາວເນັງໄດ້ເມຍຫ້າຄົນ ຈັ່ງເຂົາມັກແທ້. ເອົ້າ ຕອນນີ້ກໍຄືເຮົາກໍຊິໄປຂາຍເຄື່ອງຕໍ່ເນາະ. ໂດຍ. ເອົ້າ ທຸກຄົນ ຕອນນີ້ຊິພານ້ອງໄປຂາຍເຄື່ອງຕໍ່ ໄປເບິ່ງງານດອງເລີຍທຸກຄົນ ອັບເດດໃຫ້ FC ໄດ້ຮັບຊົມ. ໄປນ້ອງ. ເອົາ ໄປ ເອົາ ທຸກຄົນ ບໍ່ໃສ່ກະຊິບໍ່ຢາກລົບກວນ ກິນແລ້ວ ກິນແລ້ວ ແຕ່ວ່ານ້ອງເພິ່ນກະ ນ້ອງຍັງຫາເງິນເນາະ. ແມ່ນ ຂາຍວຽກຂາຍຂອງ ຂາຍຂອງນຳໝູ່ ທຶນໝູ່ຫັ້ນແຫຼະ. ແມ່ນ. ຂາຍຊ່ວຍແມ່. ລະວັງເດ້ນ້ອງເອີຍ ເງິນເຈົ້າເຫ່ຍເດ້ນ້ອງ. ບາງຕອນຂອງນ້ອງກໍປະມານນີ້ແຫຼະທຸກຄົນ ມື້ນີ້ກໍບໍ່ໃສ່ກະ ໄປ ລົງກ່ອນ. ດຽວມື້ໜ້າ. ນີ້ບັນຍາກາດຢູ່ທີ່ບ້ານຕະລິງເດີທຸກຄົນ ມັນກໍປະມານສ່ຳນີ້. ເອົາ ໝູ່ບ້ານຂອງນ້ອງກໍເປັນ ຈ້າເຈີ. ເອົາ ເລີຍ ຢາວອັນເກະໂຍບງືກະອັນຈູເບຍ ມາເງິນຢາອຸກໂສະທັກ. ເອົາ ຕອນນີ້ນ້ອງກະຊິໄປຂາຍເຄື່ອງຂອງຕໍ່ເດີທຸກຄົນເອີຍ. ມື້ເຊົ້ານີ້ນ້ອງຂາຍໄດ້ຈັກພັນນ້ອງ? ໄດ້ຂາຍແລ້ວ? ຮະ? ໄດ້ຈັກ ລົງມາຂາຍ ຫາກໍລົງມາຂາຍ ບໍ່ໄດ້ຈັກເງິນ ເງິນຈັກກີບເລີຍບໍ່? ປະມານ 10,000 ໄດ້ 10,000 ກີບ. ໂອ້ຍ ສຽງຕູ້ອຶກກະທຶກເລີຍທຸກຄົນ ໃນງານດອງເລີຍທຸກຄົນເລີຍ. ສະບາຍດີຄົນງາມ ສະບາຍດີຜູ້ບ່າວງາມ. ເຈົ້າຊິໄປໃສນີ້ນ້ອງ? ໃຫ້ເຈົ້າ. ອໍ ຊິໃຫ້ຂ້ອຍ. ປ້າ ໃຈດີແທ້ເຈົ້າເນາະ. ແມ່ນເຈົ້າລັກເອົາແຕ່ພຸ້ນບໍ່ນ້ອງ? ເຂົາເຈົ້າບໍ່ຮ້າຍບໍ່ນ້ອງ? ນ້ອງໃຫ້ອ້າຍ ບໍ່ຮ້າຍບໍ່? ຊາວບ້ານຢູ່ໃສ? ຊາວບ້ານໄປຫຼິ້ນໂທລະສັບແລ້ວ. ປ້າ ທຸກຄົນເອີຍ ນ້ອງໃຈດີ. ອັນນີ້ຄືສາວພາຍເດ້ພີ່ນ້ອງ. ມື້ນີ້ກະນ້ອງໃຫ້ແທ້ບໍ່ນ້ອງ? ນ້ອງໃຈດີທຸກຄົນ ເພາະວ່າເຫັນນ້ອງໃຈດີເຮົາກໍອົດບໍ່ໄຫວທຸກຄົນເອີຍ ກໍສົງສານນ້ອງແດ່. ເຈົ້າໃຈດີກັບອ້າຍ ອ້າຍກໍໃຈດີກັບເຈົ້າເດ້ນ້ອງເດີ. ເອົາ ໂອ້ຍ ພີ່ນ້ອງເອີຍ ເຮົາ ເອົາລະແມ່ທີມງານເຮົາ ນ້ອງໃຈດີຫຼາຍເດ້. ສົງສານນ້ອງ ນ້ອງໃຈດີ ເຮົາກໍໃຈດີຄືກັນທຸກຄົນ. ມາ ອ້າຍເອົາແຕ່ເດີນ້ອງເດີ ຄັນຖ້າເຂົາປັບໃໝເຈົ້າເສຍເດ້. ຫຍອກນ້ອງພີ່ນ້ອງ ນ້ອງໃຈດີ ເຮົາກໍສົງສານນ້ອງ. ກໍຄືເຈົ້າມາຊ່ອຍວຽກບໍ່ນ້ອງ? ແມ່ນ. ອໍ ຊ່ອຍໄດ້ຈັກມື້ແລ້ວ? 4 ມື້ 4 ມື້ແລ້ວ. ໄດ້ເງິນຈັກພັນ? ຍັງບໍ່ໄດ້ເລີຍ. ໂອ້ ທຸກຄົນເອີຍ ບາຍບາຍ ເອັຟຊີ ນີ້ເດີ ບາຍບາຍ. ໂດຍ ໂດຍ ໂດຍ.